ເປັນແນວໃດ ອັນຕູ້ພາຍນີ້ເອົາບໍ່? ຈັກຕູ້ພາຍຍັງບໍ່ຈັກ. ບໍ່ເອົາບໍ່? ຈັກ ຫຼືບໍ່ເຄີຍເຫັນ? ຍັງບໍ່ໄດ້ ຍັງບໍ່ເຄີຍເຫັນລາວ. ໂອ້ ຍັງບໍ່ຈັກນຳ. ຕູ້ກ້ອນເດ້ຊະ? ຕູ້ກ້ອນເຫັນແລ້ວ. ເອົາບໍ່? ບໍ່ເອົາ. ມັນເປັນແນວໃດເຫດຜົນ? ຈັກແລ້ວ ບໍ່ມັກນີ້ແລ້ວ. ບໍ່ມັກ? ໂດຍ. ແລ້ວມີອີກຜູ້ໜຶ່ງດຽວນີ້ເດັດສຸດ ຄົນໃນໝູ່ບ້ານເຈົ້ານີ້ລະ ມີ FC ຊິແຕ່ງງານໃຫ້ ເພິ່ນກໍຈັກເພິ່ນເວົ້າອີ່ຫຼີ ຫຼືເພິ່ນເວົ້າຫຍອກ ເພິ່ນວ່າຊິໃຫ້ອັນທ່ານໝໍເອົາກັບສາວແຕງອ່ອນ ຂ້ອຍກໍເລີຍໄປເວົ້າໃນຄລິບມື້ນັ້ນນະ ຄັນຖາມເຂົາເບິ່ງເດີ ເພິ່ນວ່າ ເຈົ້າ ຄ່າດອງນະປະມານຈັກ 10 ລ້ານ ເພິ່ນຊິແຕ່ງໃຫ້ ຄ່າດອງນີ້ ທ່ານໝໍ ເຈົ້າຊິເອົາບໍ່? ໂອ້ຍ ພີ່ນ້ອງເອີຍ ເປີດພາບຂຶ້ນກະມາທາງນີ້ກະເຫັນສາວແຕງອ່ອນພໍດີ ຈອດລົດໄວ້ແຄມທາງ ສຳພາດລາວກ່ອນ ບໍ່ໄດ້ລົງເຮືອນລາວ ລາວຂຶ້ນບໍ່ໄດ້ ລາວຂຶ້ນມາແຕ່ເຮືອນລາວ. ໂຕ ພີ່ນ້ອງເອີຍ ຄ່ຳລະ ຕາເວັນກໍໄດ້ນະ ສາວແຕງອ່ອນ. ສະບາຍດີສາວແຕງອ່ອນ. ສະບາຍດີ. ໂຕ ມາ ມາ ເອົ້າ ຄືວ່າມືດແທ້ນີ້ ກ້ອງໝອກໂພດນີ້. ເປັນຫຍັງຄືໝອກ? ຮະ ມາເດີ ກິນນີ້. ມາແຕ່ໃສ? ຮະ? ມາແຕ່ເຮືອນ. ມາແຕ່ເຮືອນ? ໂດຍ. ຊິໄປໃສລະ? ຊິໄປໃສ? ຫາກິນເຂົ້ານີ້ແຫຼະ. ມາເລາະກິນເຂົ້າ. ໂດຍ. ບາງເທື່ອກໍເຮືອນເອື້ອຍເຈາະ ບາງເທື່ອກໍເຮືອນສາວຈອກກິນນະ. ໄປກິນນຳສາວຈອກ? ໂດຍ. ເພິ່ນບໍ່ຮ້າຍບໍ່ລະ? ເພິ່ນກໍທຸກຄືກັນ ເພິ່ນກໍໃຫ້ກິນ ໄປລະໃຫ້ກິນ ຖ້າໄປລະໄດ້ກິນ ເພິ່ນສາວຈອກກັບເພິ່ນນ້າສາວລາວ. ໂອ້ ມື້ນັ້ນບັດອ້າຍປຶບັດອາມີໃຫ້ຫໍ່ໜຶ່ງກັບໄຂ່ໜ່ວຍໜຶ່ງໃຫ້. ອ້າຍປຶເອົາໃຫ້? ແມ່ນ. ໂອ້ ເຄື່ອງທີ່ຂ້ອຍ ເພິ່ນໃຫ້ ອັນທີ່ຂ້ອຍຊື້ໄປໃຫ້ລາວມື້ນັ້ນນະ. ໂດຍ. ລາວເວົ້າວ່າຂ້ອຍຊື້ໄປໃຫ້ບໍ່ລາວວະ? ໂດຍ. ຂ້ອຍລະເຫັນເຈົ້າບັດນີ້ ເລີຍທາຍຊັ້ນດອກ. ນ້ອງອ້ອຍເດ້? ນ້ອງອ້ອຍໄປໂຮງຮຽນ. ມາເລາະຂໍກິນເຂົ້າຕາມກາງບ້ານ. ໂດຍ. ແລ້ວແມ່ໂຕເອງນີ້ສາວແຕງອ່ອນ? ມັນວ່ານີ້ເລີຍກາຍໄປຕາມມາ ເພິ່ນກໍບໍ່ເວົ້າ ເພິ່ນຫາຍັງບໍ່ຈັກ. ແມ່ເຈົ້າກໍອາຍໝູ່ແລ້ວ. ອາຍ ເພິ່ນກໍກິນເຂົ້ານຳລູກເພິ່ນ ເພິ່ນກໍໃຫ້ກິນ ບັດໃຈດີແລ້ວເພິ່ນໃຫ້ກິນ ໃຈຮ້າຍເພິ່ນກໍບໍ່ໃຫ້ກິນເດ້. ໃຫ້ກິນນຳລູກເພິ່ນ. ໂດຍ ລູກເພິ່ນຊື້ມາໃຫ້ກິນ ໄດ້ກິນລາວກໍ ກິນນຳລູກເພິ່ນ ເພິ່ນ. ລູກນ້ອຍເຈົ້າຢາກໄດ້ຊະ ນ້ອງວ່າຢາກນະ. ຢາກວ່າກິນ ບາງເທື່ອກະໄດ້ກິນແຕ່ລູກຫັ້ນແຫຼະ ບາງເທື່ອໄປເຮືອນແມ່ເຖົ້າແບບໄດ້ກິນ ຈົ່ງໃຫ້ເທື່ອປັ້ນເພິ່ນກໍກິນ. ມື້ນັ້ນອ້າຍປຶໃຫ້ແບບມີຫໍ່ໜຶ່ງ ໄຂ່ໜ່ວຍໜຶ່ງ ແລ້ວກະໃຫ້ລູກຫັ້ນແຫຼະກິນ ບໍ່ມີເຂົ້າກິນເດ້. ເອີ ເຈົ້າເອົາມາໃຫ້ລູກກິນບັດນີ້. ໂດຍ ແມ່ກິນເບິດແລ້ວໄດ້ໄຂ່ ກິນກໍກິນແລ້ວ ບໍ່ມີເຂົ້າ ມີແຕ່ໝີ່ກັບໄຂ່ນີ້ແຫຼະ ກິນໂລດ. ເຈົ້າໄປຫຼິ້ນເຮືອນອ້າຍປຶ? ບໍ່ໄດ້ໄປຫຼິ້ນ ໄປຜູກແຂນແມ່ລາວ ແລ້ວລາວໃຫ້. ລາວເຮັດງານຜູກແຂນ? ຜູກແຂນນີ້ນະ ພັນຊື່ໆ ແລ້ວຜູກ ພັນບໍ່ດີແລ້ວຜູກ. ພັນບໍ່ດີແລ້ວໄປຜູກ? ໂດຍ. ເຈົ້ານະໄປຜູກ ຫຼືເຈົ້າໄປຜູກໃຫ້ລາວ? ກໍໄປຜູກນຳກັນ ເອື້ອຍນ້ອງຄົບກັນ ແລ້ວຊວນກັນໄປ. ແມ່ສາວຈອກໄປ ເພິ່ນນຳມີໃຫ້ໜ່ວຍໜຶ່ງກັບໄຂ່ ມີກັບໄຂ່ຫັ້ນແຫຼະ ເພິ່ນກໍລວກກິນນັ້ນແຫຼະ ບໍ່ມີເຂົ້າກິນ. ໂອ້ ບໍ່ທຳມະດາເດີເນາະ. ໂດຍ. ລຳບາກເນາະ ສາວແຕງອ່ອນ ເນາະ. ໂດຍ ຄືນນີ້ມັນບໍ່ໄດ້ກິນ ຄືນນີ້ເຂົ້າບໍ່ມີ ບໍ່ໄດ້ໄປຂໍໄດ້ຄືນ ບໍ່ໄດ້ໄປຂໍ. ໂດຍ ກໍກິນນຳແມ່ຫັ້ນແຫຼະ ລາວກໍບໍ່ວ່າດອກ ຊິບໍ່ໃຫ້ກິນ. ເພິ່ນກໍມາກໍກະເພາະເພິ່ນຫັ້ນແຫຼະ ຄອບຄົວເພິ່ນຫັ້ນແຫຼະ ບາງເທື່ອລູກຫຼານເພິ່ນກິນເບິດກໍບໍ່ໄດ້ກິນ ເຂົາບໍ່ໄດ້ມາເພື່ອ. ຖ້າແມ່ນບໍ່ເຮັດບຸນໃຫຍ່ປານໃດ ເຈົ້າເກັບເງິນສ່ວນນັ້ນໄວ້ຊື້ເຂົ້າ ມັນກໍໄດ້ຊື້ລະ ໄດ້ຫຼາຍເຕີບສາແຕງອ່ອນ. ວັນນີ້ໄປຕັດອ້ອຍນຳເຂົາ ບັດນີ້ແຫຼະເຈັບອ່ອນໆ ອັນນີ້ມັນບໍ່ໄດ້ໄປ. ເປັນໃຜ? ເຮົານີ້ແຫຼະ. ເປັນແນວໃດອາການເຈົ້າວ່າເຈັບກະເພາະຊັ້ນນະ? ໄຄແນ່ແລ້ວ. ໄຄແນ່ແລ້ວ. ໂດຍ. ອັນເຮົາເຮັດໜັກມັນບໍ່ໄດ້ ມັນເຈັບເອິກ ຄັນເຮົາຍໍໜັກຍໍຫຍັງ. ຍັງເຮັດບໍ່ໄດ້ ເຈັບອ່ອນໆ ແອນໆ ຢູ່ນີ້ແຫຼະ. ນັ້ນແລ້ວ ໂຊແລ້ວບາດນີ້ ສາແຕງອ່ອນກໍໄດ້. ໂອ້ ເຮັດແນວໃດເນາະບາດນີ້ ສາແຕງອ່ອນ. ລົມບາດ ເປັນແນວໃດສາ? ທ່ານໝໍລາວມີເຂົ້າເດ້ ທ່ານໝໍ ເຈົ້າບໍ່ເອົາອັນທ່ານໝໍບໍ່? ບໍ່ແລ້ວ ບໍ່ໄດ້ກິນກໍຢູ່. ຂ້ອຍຖາມທ່ານໝໍແລ້ວມື້ນະ ແຕ່ຂ້ອຍມານີ້ຂ້ອຍຊິຖາມເຈົ້າບາດນີ້. ທ່ານໝໍ ສົມມຸດມີ FC ຢາກແຕ່ງໃຫ້ທ່ານໝໍນີ້ ຄ່າດອງ 50 ລ້ານນີ້ ເອົາບໍ່? ບໍ່ເອົາແລ້ວ ເອົາໄປ. ເທົ່າໃດຈັ່ງຊິເອົາ? ເທົ່າໃດກໍບໍ່ເອົາ. ເທົ່າໃດກໍບໍ່ເອົາ. ໂດຍ. ມັນເປັນແນວໃດເຫດຜົນ? ເອົາ ຕ້ອງມີເຫດຜົນເດ້. ບໍ່ຫຍັງ ເອົາລູກເອົາເມຍບໍ່ໄດ້ກະ ຄັນລູກເມຍຊູ້ກໍມີແຕ່ປາກກັບປະ ກໍບໍ່ໄດ້ເບິ່ງຮອດລູກເມຍ. ແມ່ນໃຜ? ທ່ານໝໍຫັ້ນແຫຼະ. ເຈົ້າລະບໍ່ຢາກເອົາເນາະ ຄັນແບບນັ້ນ. ມີແຕ່ວ່າສູ້ແລ້ວ ສາວແຕງອ່ອນເດີ ເຈົ້າກໍໄດ້. ເຮັດແນວໃດເຈົ້າຊິໄດ້ເງິນມາຊື້ເຂົ້າຊະ ເຈົ້າກໍໄດ້? ຈັກແນວແຫຼະ ດຽວວ່າຊິໄປຕັດອ້ອຍນຳເຂົາກໍໄປບໍ່ໄດ້ ໜັກ ຍາມນີ້ເນາະ. ໂດຍ. ອາກາດກໍໜາວລົງພີ້ແລ້ວ. ໂອ້ຍ ສາວແຕງອ່ອນເອີຍ ເປັນໄດຊະຄູ່ມື້ນີ້? ໄປແຕ່ຫຼິ້ນເຮືອນສາວຈອກບໍ່? ບາງເທື່ອກໍບໍ່ໄດ້ໄປ ບາງທີເຮືອນຕົວເອງ ເພິ່ນເມື່ອຍແລ້ວບໍ່ຢູ່. ໄປຫຼິ້ນເຮືອນເພິ່ນ ເພິ່ນຢາກກິນເຂົ້າ ເພິ່ນບໍ່ເອີ້ນ ເພິ່ນບໍ່ເປັນ ຂ້ອຍວ່ານະ ສາວແຕງອ່ອນເດ້ ເພິ່ນກໍເລີຍເອີ້ນກິນ. ຄັນຊິວ່າບໍ່ໃຫ້ກິນໄດ້ ພັດບໍ່ເປັນ ໃຜກໍໄດ້ ຄົນເດ້. ເພິ່ນກໍເອົາຫຍັງ ຫົວໄກ່ ເພິ່ນກໍເອົາຊີ້ນໄກ່ໃຫ້ຕົວເອງ ແບບຄະລຳມັນໃຫ້ລູກກິນມື້ຄືນ. ຄະລຳ? ໂດຍ ກະເພາະເດ້ ຈຶ່ງລະ ກິນຢາແລ້ວກະເພາະຜິດ ກໍບໍ່ໃຫ້ກິນ. ບໍ່ໃຫ້ກິນ. ຄາແລ້ວເນາະ ຄາແລ້ວຂ້ອຍກໍໄດ້. ມານີ້ໃນຕອນແລງນີ້ມີບໍ່ ໜຶ້ງເຂົ້າໜຶ້ງ? ບໍ່ມີຕອນແລງ. ຫວັງຊິໄປກິນຢູ່ໃສມື້ນີ້ຕອນແລງ? ຈັກແລ້ວ ບໍ່ຈັກ ມື້ນີ້ກໍກິນເຮືອນເຈົ້າຈອກກັບເຮືອນນ້າສາວລາວ ລາວກໍໄປກິນແລ້ວ ກິນເລີຍ. ຄັນໂຕ ນັ້ນແຫຼະ ໂຕເອງໃຫຍ່ລະ ນ້ຳກໍມີແລ້ວ ເຈົ້າຊິປູກຜັກເລາະຂາຍແລກເຂົ້າສົມຜັກກໍໄດ້ ຄັນເຈົ້າເປັນຜູ້ນຳ. ປູກ ຕ້ອງຫາຜົວແບບນີ້ ຕ້ອງເອົາທ່ານໝໍ. ບໍ່ຢາກໄດ້ທ່ານໝໍ. ຄັນຜູ້ອື່ນນີ້ເອົາບໍ່? ຜູ້ອື່ນລະເອົາ ຄັນທ່ານໝໍລະບໍ່ເອົາ. ຜູ້ອື່ນລະເອົາ. ໂດຍ. ຕູ້ກ້ອນເດ້ ເອົາບໍ່? ບໍ່ເອົາ. ຕູ້ກ້ອນ ເຈົ້າຮູ້ຈັກບໍ່ຕູ້ກ້ອນ? ຮູ້ຈັກ. ບໍ່ເອົາບໍ່ຕູ້ກ້ອນກໍໄດ້? ໂດຍ ບໍ່ເອົາ. ຕູ້ກ້ອນນີ້ລາວມີຊັບສິນຫຼາຍໃດ໋. ມີກໍບໍ່ເອົາ. ຕູ້ພາຍກໍບໍ່ເອົາອີກ? ຈັກຕູ້ພາຍບໍ່ຈັກ. ບໍ່ຈັກບໍ່? ບໍ່ຈັກ ຮູ້ຈັກແຕ່ຕູ້ກ້ອນ. ຕູ້ກ້ອນນີ້ເຄີຍເຫັນໃນຄລິບລາວດັງເນາະ. ເຄີຍເຫັນ. ບໍ່ເອົາແທ້ໆ. ໂດຍ. ຕູ້ໝໍນີ້ແຮງແລ້ວບໍ່? ໂດຍ ແຮງແລ້ວ. ໄປລະບາດ. ສາວແຕງອ່ອນເອີຍ ເຈົ້າກໍໄດ້. ເອົາ ຂ້ອຍພາວໄປວຽກ ມີແຕ່ວ່າອັນນັ້ນແຫຼະ. ໂດຍ. ເຈົ້າກໍໄດ້ສູ້ຕໍ່ໄປຫັ້ນແຫຼະ. ເຈົ້າບໍ່ເຫັນເມຍຂ້ອຍບໍ່ ລາວມາຂາຍເຄື່ອງໃນບ້ານໃຫຍ່ນະ? ແຕ່ກີ້ຢູ່ບ້ານໃຫຍ່ກໍບໍ່ໄດ້ເຂົ້າໄປ. ເຈົ້າບໍ່ໄດ້ເຂົ້າບ້ານໃຫຍ່? ໂດຍ. ໂອ້ ເຈົ້າບໍ່ໄດ້ເຂົ້າໄປຊ້ຳເນາະ? ໂດຍ ບໍ່ໄດ້ເຂົ້າໄປ. ຂ້ອຍລະວ່າເຈົ້າເຂົ້າໄປຊີ້ດອກ ຂ້ອຍຊິໄປຮັບເມຍກ່ອນເດີຊັ້ນນະ. ໂດຍ. ມີແຕ່ວ່າສູ້ຕໍ່ໄປແຫຼະ ສາວແຕງອ່ອນເດີ. ໂດຍ. ມັນບໍ່ຈັກແນວເຮັດແລ້ວເດ້ ຂ້ອຍນະ ຂ້ອຍກໍຢາກຊ່ອຍເຈົ້າຢູ່ ສາວແຕງອ່ອນ ຫາກບໍ່ຈັກແນວເຮັດ. ເຈົ້າໜັກ ເຈົ້າສູ້ຕໍ່ໄປ ບາດນີ້ຂ້ອຍໄດ້ແຕ່ໃຫ້ກຳລັງໃຈ. ໂດຍ. ເດີ. ໂດຍ. ເອົາ ໂອເຄຊັ້ນນະ ສຳລັບຄລິບນີ້ກໍຊິໄດ້ຈົບຄລິບສ່ຳນີ້ເດີ. ໂດຍ. ຂ້ອຍຊິແລ່ນລົດເຂົ້າໄປຮັບເອົາເມຍຊະກ່ອນເດີ. ໂດຍ. ເອົາ ສະບາຍດີ. ນັ້ນແຫຼະ ພີ່ນ້ອງເອີຍ ຍ່າງເຂົ້າລົດໄປຮັບເມຍກ່ອນບາດນີ້. ເອົາ ພີ່ນ້ອງ ມາຮອດອັນ ວາງເມຍຂາຍເຄື່ອງແລ້ວບາດນີ້. ສະບາຍດີທ້າວທິວ. ສະບາຍດີເດີ ນັ່ງຊິໄດ້ອ່າວນະ. ເມືອແລ້ວ ບ່າວຈ້ອຍເມືອສົ່ງ. ແຕ່ວ່າ ຂາຍເຄື່ອງບ້ານໂພນສະຫວ່າງ ບ້ານທ່ານໝໍເດ້. ຂາຍເຄື່ອງບ້ານທ່ານໝໍ. ບໍ່ມີງານ ຫາກກໍໄດ້ຂາຍທຳມະດາຢູ່. ໄດ້ສີ່ຫ້າແສນຍ້ອນບໍ່? ກວ່າແລ້ວ ເພິ່ນມາຊື້ຕັ້ງແຕ່ແລກໆ ແລ້ວກໍເຜົາຢູ່ນີ້ ຂ້ອຍມັນບໍ່ມີ. ຄືບໍ່ເກັບຖ້າຊະ? ຢູ່ ຜູ້ຫັ້ນເພິ່ນກໍມາເລືອກຢູ່. ເອົາ ປະເກັບຊະ ຄ່ຳລະ ຟ້າວເມືອນຳລູກ. ໃຫ້ຂ້ອຍເກັບຕົວໃດຖ້າ ຕົວນັ້ນບໍ່? ແມ່ນ ຕົວນັ້ນ ລົດ. ໄປແຈກເຄື່ອງພັດອັນນັ້ນ ເຖົ້າເອີຍ. ເປັນຫຍັງ? ນັ້ນນະ ເຄື່ອງກໍຍັງອະຍະຢູ່. ເປັນຫຍັງ? ໄປຮອດບ້ານຊິໄປພັດລົດເຂົ້າບໍ່ໄດ້. ແລ້ວກໍ ແລ້ວເຮັດແນວໃດລະ? ຢູ່ໄດ້ຄືນມາຊື່ໆນີ້ລະ ໄປບໍ່ໄກໆນັ້ນນະ. ບໍ່ຫາແຈກມາເຖິງນະ. ບໍ່ແລ້ວ ບາດນີ້ຊິໄປແຈກຢູ່ເຊໂປນພຸ້ນແລ້ວບາດນີ້. ຊິໄປອັນນັ້ນ ໄປຖ່າຍຄລິບຢູ່ພຸ້ນເລີຍ. ບາດນະ ມັນບໍ່ຈັກແນວແລ້ວເດ້ ມັນຂາດທາງລົດເຂົ້າບໍ່ໄດ້. ມັນ ຄັນລົດໄຖເຂົ້າໄດ້ຢູ່ ເຂົາວ່າ. ພີ່ນ້ອງເອີຍ ໄປແລ້ວປັບເລີຍເດ້ນີ້ ບໍ່ໄດ້ຈອດລົດໃນໃສ. ວ່າຊິໄປແຈກເຄື່ອງເສື້ອຜ້າຜ້າຫົ່ມ ພີ່ນ້ອງເອີຍ ແລ້ວກະອັນຖົງຍັງຊີບນັ້ນເດ້ ມາຕຽມໃສ່ຖົງສອບແຊກນິດໜຶ່ງ ຜ້າຫົ່ມລະນັ້ນເດ້. ໂຕ ມີເວລາ ຫາເວລາວ່າງໆກ່ອນພີ່ນ້ອງເອີຍ ຊິໄປເຊໂປນນຳບາດນີ້ ມັນບໍ່ເປັນອັນນີ້ ຕ້ອງຂໍໂທດອ້າຍສົມປະດິດຫຼາຍໆເດີ ອັນນີ້ກໍໄດ້ ເຄື່ອງກໍຕຽມໄວ້ແລ້ວພີ່ນ້ອງ ບໍ່ແມ່ນໄດ້ວ່າບໍ່ທັນຕຽມນະ. ໃສ່ຫຍັງກໍໄດ້ ໃສ່ຖົງຕົວນັ້ນ ມັນມີແຕ່ຖົງຕົວນັ້ນເບິ່ງ. ເທິງຟ້າກໍລາຍໆແທ້. ໂຕ ເອົາ ໂອເຄ ພີ່ນ້ອງ ຄລິບນີ້ກໍໄດ້ ຊິບໍ່ຖ່າຍຍືດຍາວ ຊິໄດ້ຈົບຄລິບລົງແລ້ວ. ຊິເກັບເຄື່ອງກ່ອນ ຕາເວັນກໍຄ່ຳແລ້ວ ລູກນ້ອຍຖ້າຢູ່ເຮືອນ ພີ່ນ້ອງເອີຍ. ວ່າຊິໄປແຈກເຄື່ອງຢູ່ອັນບ່ອນບ້ານ ນັດກັນກັບບ່າວໂອລິ ໄປບັດຍາມຝົນກີ້ນີ້ ບັດພໍດີວ່າເຮັດໃຫ້ທາງເພເລີຍ ເພິ່ນບໍ່ທັນໄດ້ແປງເລີຍ ມັນລະເຂົ້າບໍ່ໄດ້ບາດນີ້ພີ່ນ້ອງເອີຍ. ເຮັດໃຫ້ເອົ້າຊ້ຳ ໄດ້ຄືນມາຊື່ໄປບັກໄກໆ ເສຍຖ້ຽວຊື່ໆ. ໂອ້ ເຮືອນແມ່ຕູ້ສຳລານເດ້ນີ້ເນາະ. ປາດໂຕ ແມ່ຕູ້ສຳລານໄປທາງໃດດຽວນີ້? ລາວໄປຫາຊອດ ຍັງບໍ່ທັນໄດ້ມາ. ຍັງບໍ່ໄດ້ມາແຕ່ເຊົ້ານີ້. ໂດຍ ກໍຄືເຂົ້າໄປນະ. ໝາຄືພີແທ້ນີ້. ໄປກິນບໍ່ສະດວກຈັກຢູ່. ເດ້ ເອົາຫຍັງເກືອມັນນີ້? ອ້າວ ເຂົ້າ ບາງເທື່ອເຮົາມີອາຫານປາ ເຮົາຕົ້ມແລ້ວກິນຢູ່. ອໍ ໂດຍ ໂດຍ ໂດຍ. ເອົາໄວ້ ໄວ້ຢູ່ຫັ້ນ. ໝານ້ອຍເນາະ. ໂດຍ. ຜິງໄຟ ວ່າແມ່ຕູ້ສຳລານໄດ້ເທົາອີກດອກ ຊິຊື້ເທົານຳລາວເມືອລາບ. ເທົາຢູ່ໃສ ລາວບໍ່ໄດ້ໄປເອົານະ. ລາວບໍ່ໄດ້ໄປເອົາເທົາຊ້ຳ. ເດ້ ພີ່ນ້ອງເອີຍ ຊິໄດ້ຈົບຄລິບລົງຊະກ່ອນ ເກັບເຄື່ອງ ເວົ້າຫຼາຍຍືດຍາວໂພດພີ່ນ້ອງ.